ກອງປະຊຸມທາບທາມບຸກຄະລາກອນຂອງຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ຮອບທີ 3 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ພຶດສະພາ 2025 ຢູ່ສູນພັດທະນາຄູໂຮງຮຽນ ມຊ ສີທະນະໄຊ ໂດຍການເປັນປະທານຂອງສະຫາຍ ບຸນສົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະຊຸກຍູ້ກອງປະຊຸມຂັ້ນແຂວງ, ຄະນະພະແນກ, ເລຂາ, ຮອງເລຂາໜ່ວຍພັກທີ່ຂຶ້ນກັບ ແລະ ສະມາຊິກພັກພາຍໃນຄະນະພັກຮາກຖານເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ພະນັກງານ, ສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ເປັນເຈົ້າການນຳເອົາມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງ ບົນພື້ນຖານຄວາມຮັບຮູ້ເຂົ້າໃຈ ເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຖືກຕ້ອງຕາມລະບຽບພັກ ເພື່ອຄັດເລືອກບຸກຄະລາກອນທີ່ມີມາດຖານ, ເງື່ອນໄຂທີ່ກຳນົດໄວ້ ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ, ທັງຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດລະບຽບພັກ, ເປັນບັ້ນດຳເນີນຊີວິດການເມືອງໃນທົ່ວອົງຄະນະພັກ, ແນໃສ່ຍົກສູງຄວາມສາມາດນຳພາຂອງຄະນະພັກ ນັບແຕ່ຂັ້ນຮາກຖານຂຶ້ນມາ ໃຫ້ສົມຄູ່ກັບການເລັ່ງທວງຂອງໜ້າທີ່ການເມືອງໃນໄລຍະໃໝ່, ຮັບປະກັນການຄົ້ນຄວ້າເລືອກເຟ້ນບຸກຄະລາກອນປະກອບເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຄົບຖ້ວນຕາມເງື່ອນໄຂທີ່ໄດ້ກຳນົດໄວ້ ເພື່ອເປັນຫຼັກແຫຼ່ງນຳພາຕະຫຼອດສະໄໝຂອງອົງຄະນະພັກ. ກອງປະຊຸມຍັງໄດ້ຜ່ານຮ່າງລາຍງານການເມືອງທັງສອງພາກ, ຜ່ານແຜນພັດທະນາການສຶກສາ ແລະ ກິລາ, ຜ່ານບົດສຳຫຼວດການນຳພາລວມ, ຜ່ານບົດສຳຫຼວດບຸກຄົນຄະນະພັກ ແລະ ຜ່ານມາດຖານເງື່ອນໄຂຜູ້ລົງສະໝັກເລືອກຕັ້ງເຂົ້າໃນຄະນະພັກຮາກຖານຮອບທີ 3.